ໃນຄລິບວິດີໂອນີ້ຈະມາສອນການເລີ່ມຕົ້ນໂປຣເຈັກຢູ່ໃນໂປຣແກຣມ Revit 2019. ເຮົາຄລິກທີ່ໂປຣແກຣມ Revit 2019. ໂອເຄ ເຮົາຈະເຫັນໜ້າຕ່າງຂອງໂປຣແກຣມ Revit 2019 ທີ່ຕ່າງຈາກໂປຣແກຣມ Revit 2018 ຜ່ານມາກໍຄື ມັນຈະເອົາ Add-in ທີ່ມີຢູ່ໃນໂປຣແກຣມ Revit 2018 ເອົາເຂົ້າມາທັງໝົດ ມາໄວ້ຢູ່ໃນໂປຣແກຣມ 2019 ນີ້ແລ້ວ ກໍຄືເຮົາບໍ່ໄດ້ໄປດາວໂຫຼດ Add-in ທີ່ມັນມີຢູ່ໃນໂປຣແກຣມ 2018 ມາເສີມ ກໍຄືເລື່ອງ Steel ຕົວນີ້ຈະເປັນຕົວທີ່ມັນເອົາ Option ເຂົ້າມາໃໝ່ ສ່ວນ Connection ຕົວນີ້ຈະເປັນ Add-in ທີ່ມີຢູ່ໃນໂປຣແກຣມ Revit 2017 ແລະ 18 ແຕ່ສ່ວນຕົວ 2019 ກໍຄືໂປຣແກຣມຈະເອົາເຂົ້າມາໃນຕົວ Revit ເວລາເຮົາລົງໂປຣແກຣມກໍຄືມັນຈະຄົບເລີຍ. ແລ້ວສ່ວນພວກນີ້ກໍຄືທີ່ໂປຣແກຣມສ້າງມາໃໝ່ ຕົງນີ້ສຳລັບຄ່າຂອງ Wall Plate ຕ່າງໆ ພວກນີ້ ເມນູ Steel ທີ່ນີ້ໝາຍຄວາມວ່າຢູ່ໃນ Revit 2019 ຈະມີຂຶ້ນມາໃໝ່. ສ່ວນຕົວໃໝ່ອີກຕົວໜຶ່ງກໍຄືເລື່ອງຂອງ Freeform Rebar ກັບຕົວ System ງານລະບົບ ຕົວ P&ID ພວກນີ້ P&ID ຢູ່ໃນໂປຣແກຣມ Revit 2018 ມັນຈະເປັນ Revit 2018.2 ເວລາເຮົາອັບເດດຂຶ້ນມາ ເຮົາຈະເຫັນວ່າໂປຣແກຣມອັບເດດຕົວນີ້ຂຶ້ນມາ. ສ່ວນຕົວ Freeform Rebar ກໍຄືເຮົາແຕ້ມເຫຼັກເສີມຢູ່ໃນ 3D ໄດ້ເລີຍ ກໍຄືແຕ້ມເຫຼັກເສີມໃນຊິ້ນສ່ວນໂຄງສ້າງທີ່ມີລັກສະນະບໍ່ປົກກະຕິ ເປັນຮູບທີ່ບໍ່ປົກກະຕິ ຄືບໍ່ແມ່ນຮູບສີ່ຫຼ່ຽມຫຍັງຕ່າງໆ ກໍຄື Freeform Rebar ມັນຈະມາຈາກໂປຣແກຣມ Revit 2018.1 ກໍຄືຕ້ອງອັບເດດເປັນ 2018.1 ຈຶ່ງມີ. ໂອເຄ ດຽວນີ້ເຮົາຈະມາສອນວິທີການໂຫຼດເທັມເພລດເຂົ້າມາໃນໂປຣແກຣມ ກ່ອນເຮົາຈະໄປເລີ່ມ. ໂອເຄ ເຮົາຄລິກທີ່ໄຟລ໌ ແລ້ວໄປທີ່ Option ເລື່ອງຂອງການຕັ້ງຄ່າ General ການຕັ້ງຄ່າເລື່ອງຂອງການເຊັດ. ໂອເຄ ໂປຣແກຣມຈະເຊັດພາຍໃນເວລາຈັກນາທີ? ໃນເວລາໂປຣແກຣມເຊັດອອໂຕ້ໃຫ້ ຄືຕ້ອງການເຊັດ 15 ນາທີ ຫຼື 30 ນາທີຕ່າງໆ ກໍເລືອກໄດ້. ອີກຕົວໜຶ່ງທີ່ຈະແນະນຳກໍຄືເລື່ອງຂອງເມນູພວກນີ້ User Interface ຖ້າເຮົາຕ້ອງການໂຊເທດຂອງ Structure ຫຼືບໍ່ຕ້ອງການໂຊອອກມາ ກໍຄືເຮົາຕິກແບບນີ້ ແລ້ວເຮົາຄລິກໂອເຄປຶບ ເຮົາຈະເຫັນວ່າເທດຂອງ Structure ມັນຈະຫາຍໄປ. ແຕ່ຖ້າເຮົາຕ້ອງການໃຫ້ມັນໂຊອອກມາ ກໍຄືຄລິກມາທີ່ User Interface ແລ້ວເຮົາຄລິກປຶບ ໂອເຄ ເຮົາຈະເຫັນວ່າເທດຂອງ Structure ຈະໂຊອອກມາ. ໂອເຄ ກັບມາທີ່ໄຟລ໌ ແລ້ວໄປ Option ເຮົາມາຫາ Graphic Background Background ຂຶ້ນຂ້າງຫຼັງຂອງໂປຣແກຣມ Revit ເຮົາຕ້ອງການໃຫ້ມັນເປັນສີຫຍັງ ເລືອກໄດ້ ຄືຂອງ AutoCAD ກໍຄືສີດຳ ແຕ່ສ່ວນຕົວໃນ Revit ເຮົາຈະແນະນຳໃຫ້ໃຊ້ສີຂາວແບບນີ້. Section ເລື່ອງຂອງ Section Pre-Section ໂອເຄ ພວກນີ້ກໍເອົາຕາມ Standard ຂອງໂປຣແກຣມ. ມາທີ່ Hardware ໂອເຄ ພວກນີ້ກໍຄືເລື່ອງຂອງ Hardware ຂອງຄອມພິວເຕີ. ມາທີ່ File Location ໂອເຄ ຕົວນີ້ຈະເປັນເທັມເພລດທີ່ໂຊຢູ່ໃນນີ້. ຕົວນີ້ Architecture ໂອເຄ ແມ່ນຕົວນີ້ ສ່ວນ Structural ກໍແມ່ນຕົວນີ້ ແລ້ວກໍ Default Matrix ກໍແມ່ນຕົວນີ້. ວິທີໄປເພີ່ມມາ ສົມມຸດວ່າເຮົາລົບຕົວນີ້ອອກ ປຶບ ເຮົາຕິກໝາຍລົບ ລົບອອກ ເຮົາເພີ່ມມາໃໝ່. ໂອເຄ ໄປຫາໄຟລ໌ RVT 2018 ສ່ວນຕົວ 2019 ຍັງບໍ່ທັນອອກເທື່ອ ຄືຍັງບໍ່ມີ ມີແຕ່ຕົວ Generic ສະນັ້ນເຮົາຈະໃຊ້ຕົວ 2018 ແທນ. ໂອເຄ ເຮົາຄລິກໄປທີ່ໄຟລ໌ RVT ຖ້າຜູ້ໃດລົງ 2016 17 18 ມັນກໍຈະໂຊອອກມາທັງໝົດ ຖ້າເຮົາບໍ່ໄດ້ລົບອອກ. ຄລິກໄປທີ່ 18 ແລ້ວເລືອກໄປຫາຕົວເທັມເພລດ. ໂອເຄ ຖ້າວ່າເຮົາມີລາວເທັມເພລດທີ່ເປັນຂອງເຮົາ ເຮົາກໍເລືອກອອກມາ. ແຕ່ຖ້າບໍ່ມີ ເຮົາກໍຈະໄປເລືອກຕົວ US Matrix ແລ້ວເລືອກຕົວ Default Matrix ກໍຄືຕົວນີ້ຈະເປັນການເລີ່ມຕົ້ນ ແລ້ວຄລິກ Open ແລ້ວຄລິກໂອເຄປຶບນະ ມັນຈະມາໂຊຢູ່ນີ້. ຖ້າເຮົາບໍ່ເປີດເທັມເພລດມາຢູ່ນີ້ ຄືເຮົາຕ້ອງໄດ້ຄລິກ New ແລ້ວເຮົາຕ້ອງໄປ Browser ແລ້ວໄປເປີດວ່າ ໂອເຄ ເທັມເພລດຂອງເຮົາຢູ່ໃສ. ໂອເຄ ດຽວນີ້ເຮົາເລີ່ມກໍຄືຄລິກທີ່ Default Matrix ປຶບ ໂອເຄ ດຽວນີ້ ຕົວນີ້ຈະເປັນເທັມເພລດ ເວລາເຮົາຄລິກເຂົ້າມາປຶບ ກໍຄືມັນຈະກາຍເປັນໂປຣເຈັກ ມັນຈະໂຊວ່າເປັນໂປຣເຈັກ ໂດຍທີ່ຍັງບໍ່ໄດ້ຕັ້ງຊື່ ມັນຈະຂຽນວ່າເປັນໂປຣເຈັກ 2 ຄືເຮົາຫາກະເປີດຕົວໜຶ່ງຂຶ້ນມາ ແລ້ວເຮົາປິດໄປ ແລ້ວຕົວນັ້ນເປັນໂປຣເຈັກ 1 ແລ້ວຊື່ຕົວນີ້ມັນຈະອອກເປັນໂປຣເຈັກ 2. ໂອເຄ ວິທີການເຊັດຊື່ກໍຄືເຊັດໂປຣເຈັກຂອງເຮົາ ຄລິກໄປ Save As ອັນນີ້ຈະເປັນເຊັດໂປຣເຈັກ ອັນນີ້ເປັນ Family ແຕ່ສ່ວນທີ່ເຮົາເປີດນີ້ເປັນໂປຣເຈັກ ຫຼື ເປັນເທັມເພລດ ສະນັ້ນ Family ຈະບໍ່ໂຊອອກມາ ກໍຄືເຮົາ Save As ຕົວນີ້ເປັນເທັມເພລດ ມັນຈະກາຍເປັນເທັມເພລດຂອງເຮົາ. ຖ້າເຮົາ Save As ເປັນໂປຣເຈັກ ກໍຄືກາຍເປັນໂປຣເຈັກ ຖ້າເຮົາໂມເດວໂປຣເຈັກ ກໍຄືຕ້ອງເຊັດເປັນໂປຣເຈັກ ເຮົາເລືອກເປັນໂປຣເຈັກ ແລ້ວຫາທີ່ເກັບໄວ້ ໂອເຄ ຫາທີ່ເກັບໄວ້ ໂອເຄ ເຮົາເກັບໄວ້ທີ່ເດັສທັອບ ໂອເຄ New Folder ແລ້ວເກັບໄວ້ນີ້ ໂອເຄ ຂຽນຊື່ ແລ້ວກົດເຊັບ ເຮົາຈະເຫັນວ່າໂປຣເຈັກໄຟລ໌ ມັນຈະເປັນໄຟລ໌ RVT ກໍຄືໄຟລ໌ Revit ນັ້ນເອງ ຄລິກໄປທີ່ເຊັບ ໂອເຄ ດຽວນີ້ເຮົາຈະເຂົ້າສູ່ໜ້າຕ່າງນີ້ແລ້ວ ຢູ່ໃນໜ້າຕ່າງຕົວນີ້ ສ່ວນທີ່ຢູ່ໃນພື້ນທີ່ຕົວນີ້ຈະເປັນພື້ນທີ່ສຳລັບການໂມເດວ ສ່ວນຕົວນີ້ຈະກໍຄືເປັນເລື່ອງຂອງທິດເໜືອ ຫຼື ດ້ານຫຼັງ ທີ່ມັນໂຊຢູ່ນີ້ ມັນຈະເປັນມຸມມອງທີ່ມັນໂຊ ໂອເຄ ຂໍໂທດ ຈະແມ່ນຕົວນີ້ ສ່ວນຕົວນີ້ຈະເປັນທິດຕາເວັນອອກ ກໍຄືຕົວເທິງ ສ່ວນຕົວນີ້ເປັນທິດຕາເວັນຕົກ ກໍແມ່ນຕົວນີ້ ອັນນີ້ຈະເປັນທິດໃຕ້ ຫຼື ທິດ ຫຼື ດ້ານໜ້າ ໂອເຄ ສ່ວນໃນເວລາການໂມເດວ ຕ້ອງໂມເດວຢູ່ໃນພື້ນທີ່ຕົວນີ້ ຄືບໍ່ໃຫ້ອອກຈາກສີ່ມຸມມອງນີ້ ຖ້າວ່າໂປຣເຈັກເຮົາໃຫຍ່ ເຮົາກໍຄລິກເລືອກ ແລ້ວກໍດຶງມັນອອກໄປ ໂອເຄ ເລືອກ ດຶງມັນອອກໄປ ໂອເຄ ເວລາເຮົາເຂົ້າໜ້າຕ່າງນີ້ປຶບ ເຮົາຈະເຫັນວ່າມີ Project Property ແລ້ວມີ Project Browser ກັບ Project Property ນີ້ຈະເປັນ Project Property ອັນນີ້ເປັນ Project Browser ສ່ວນຕົວເທິງນີ້ຈະເປັນເມນູຫຼັກ ອັນນີ້ຈະເປັນເມນູທີ່ໃຊ້ໃນການໂມເດວຕ່າງໆ ກໍຄືເຄື່ອງມືທີ່ໃຊ້ ສ່ວນຕົວເທິງຈະເປັນເມນູຫຼັກ ກໍຄື Architecture, Structure, Steel, System, Insert, Annotation ກໍຄືເລື່ອງລາຍລະອຽດ, Analyze ການວິເຄາະ, Meshing Size ກໍຄືເລື່ອງ Mesh ຫຼື ເລື່ອງຂອງການຕົກແຕ່ງ Landscape ເລື່ອງ Size, Calculate, View, Manage, Add-in ຕ່າງໆ ແລ້ວກໍ Modify. ໂອເຄ ຢູ່ໃນ Project Browser ມັນຈະປະກອບມີ Floor Plan ຫຼື Structure Plan ມີຜັງຊັ້ນໜຶ່ງ ຜັງຊັ້ນສອງ Site Plan, Ceiling Plan ແລ້ວຈະມີຜັງຂອງເພດານຊັ້ນໜຶ່ງ ຊັ້ນສອງ, Elevation ກໍຄືຮູບດ້ານ ທິດຕາເວັນອອກ, ທິດເໜືອ, ທິດໃຕ້, ທິດຕາເວັນຕົກ ແບບນີ້ ຫຼື ຖ້າເຮົາຕ້ອງການປ່ຽນ ກໍຄືເຮົາ Duplicate ເຮົາ Duplicate ແລ້ວເຮົາກໍຂຽນຊື່ ຄລິກ Rename ແລ້ວເຮົາກໍປ່ຽນເປັນພາສາລາວ ກໍຄືຕົວນີ້ ກໍຄືດ້ານຂວາ ດ້ານຂວາ ຄືຕາເວັນອອກກໍຄືດ້ານຂວາ. ແບບນີ້ ດ້ານຂວາກັບຕາເວັນອອກຈະແມ່ນດ້ານດຽວກັນ ສ່ວນຕົວອື່ນໆກໍຄລິກ Duplicate ແລ້ວກໍປ່ຽນຊື່ໃໝ່. Legend ກໍຄືເລື່ອງຂອງສັນຍະລັກ ລາຍລະອຽດຕ່າງໆ. Schedule ກໍຄືເລື່ອງຂອງ Quantity ບໍລິມາດວຽກຕ່າງໆ. Sheet ເລື່ອງການຈັດໜ້າເຈ້ຍ Family ຕ່າງໆ ທີ່ເຮົາໂຫຼດເຂົ້າມາຈະມາປະກອບຢູ່ໃນນີ້ ເລື່ອງຂອງກຸ່ມ. ໂອເຄ ດຽວນີ້ເຮົາເປີດມາເທື່ອໜຶ່ງ ກໍຄືໂປຣແກຣມຈະໂຊອອກມາແບບນີ້ ໜ້າຕ່າງພວກນີ້. ຖ້າເຮົາຕ້ອງການປິດໄປ ກໍຄືຄລິກນີ້ Close Inactive Window ປຶບ ມັນຈະປະໄວ້ສະເພາະແຕ່ Window ທີ່ເຮົາຢູ່ໃນປັດຈຸບັນນີ້ໃຫ້. ສ່ວນເລື່ອງຂອງ Property ທາງນີ້ຈະເປັນເລື່ອງຂອງ property. ສົມມຸດຖ້າເຮົາ hide ອອກໄປສອງໂຕປຶບ ແບບນີ້ ຄືໂປຣແກຣມ Revit ຖ້າບໍ່ມີ Project Browser ກັບໂຕ property ກັບ Project Browser ກໍຄືເລື່ອງຂອງການເຮັດວຽກຈະຫຍຸ້ງຍາກ. ສະນັ້ນເຮົາຄລິກໄປທີ່ View ແລ້ວໄປທີ່ User Interface ກໍຄືຕິກ property ອອກມາ ແລ້ວຕິກ Project Browser. ໂອເຄ ຄລິກທີ່ Project Browser ອອກມາແບບນີ້. ໂອເຄ ສ່ວນສອງຕົວນີ້ຂຶ້ນກັບຜູ້ທີ່ມັກວ່າ ໂອເຄ ຈະເອົາໄປໄວ້ເບື້ອງນີ້ ຫຼື ເບື້ອງນີ້. ໂອເຄ ເລືອກມາແບບນີ້ ແລ້ວກໍເອົາມາໄວ້ນີ້. ໂອເຄ ອັນນີ້ຈະເປັນເລື່ອງຂອງ property ຕ່າງໆ ກໍຄືຝາມັນຈະມີ property ເວລາເຮົາແຕ້ມຝາຕ່າງໆປຶບ ແບບນີ້ ໂປຣແກຣມຈະມີ property ໃຫ້. ອັນນີ້ຈະເປັນ property ສົມມຸດວ່າຝາ ມັນກໍຈະມີເລື່ອງຂອງ property ຝາ. ອັນນີ້ຈະເປັນເລື່ອງຂອງ type ເລື່ອງຂອງ type. ອັນນີ້ຈະເປັນ edit type ຂອງຝາ. ໂອເຄ ເວລາເຮົາເລືອກຝາປຶບ ອັນນີ້ຈະເປັນເລື່ອງຂອງ ເວລາເຮົາຈະເຫັນວ່າ ໂອເຄ ຝາແລ້ວມາຢູ່ໃນຊັ້ນ floor plan ທີໜຶ່ງ ທີ່ດຽວນີ້ເຮົາຢູ່ໃນ floor plan ທີໜຶ່ງ ແບບນີ້. ໂອເຄ ສ່ວນເວລາເຮົາເຂົ້າມາ ເຮົາຈະເລີ່ມໂປຣເຈັກ ເຮົາເຂົ້າໃຈແລ້ວວ່າ ໂອເຄ ເວລາເຮົາໂມເດວ ຕ້ອງໂມເດວຢູ່ໃນພື້ນທີ່ຕົວນີ້ ພື້ນທີ່ຕົວນີ້. ສ່ວນຕົວນີ້ຈະເປັນ Project Browser ກໍຄືຖ້າເຮົາຕ້ອງການແຕ້ມຊິ້ນສ່ວນໃດໜຶ່ງຢູ່ໃນ level ຫຼືຢູ່ໃນຊັ້ນໜຶ່ງ ຕ້ອງຄລິກຊັ້ນໜຶ່ງ. ຖ້າເຮົາຕ້ອງການໄປແຕ້ມຢູ່ໃນຊັ້ນສອງ ກໍຄລິກຊັ້ນສອງ ແລ້ວເຮົາຈຶ່ງແຕ້ມເຂົ້າໄປ. ເວລາເຮົາແຕ້ມທຸກຊິ້ນສ່ວນເຂົ້າໄປ ມັນກໍຈະມີ property ໃຫ້ເຮົາແກ້ໄຂຕ່າງໆ ກໍຄືຈະຢູ່ໃນດ້ານນີ້. ໂອເຄ ດຽວນີ້ເຮົາຈະມາເຂົ້າໃຈກໍຄືເລື່ອງຂອງ architecture ກໍຄືເມນູພວກນີ້ຈະມີຝາ ສຳລັບການໂມເດວຝາ ປະຕູ ວົງວຽນ component ມັນຈະມີສອງຕົວ ກໍຄື place a component ກໍເປັນເລື່ອງຂອງເຟີນີເຈີ ໂຕະຕັ່ງຕ່າງໆ ທີ່ເຮົາສ້າງແລ້ວເຮົາໂຫຼດເຂົ້າມາ. ສ່ວນຕົວ model place in case ຕົວນີ້ກໍຄືຖ້າເຮົາບໍ່ແຕ້ມຢູ່ໃນ family ຫຼືເຮົາບໍ່ສ້າງ family ໂຫຼດມາ ກໍຄືເຮົາຈະມາສ້າງຢູ່ໃນໂມເດວຂອງເຮົາ ກໍຄືຕົວນີ້ເຮົາຈະສ້າງຢູ່ໃນໂມເດວ ເຮົາຈະສ້າງຢູ່ໃນໂມເດວຂອງເຮົານີ້ເລີຍ. ສ່ວນຕົວນີ້ຈະເປັນເສົາ ໂອເຄ ເສົາຈະມີເສົາໂຄງສ້າງ ເສົາສະຖາປັດ. ໂອເຄ ເລື່ອງຂອງຫຼັງຄາ ຈະມີຫຼັງຄາ by footprint ຫຼັງຄາ by structure by face. ເລື່ອງຂອງ soffit ກໍຄືເລື່ອງຂອງເພດານຮອບນອກຂອງຫຼັງຄາ ເພດານ. ເລື່ອງຂອງປ້ຳລົມ ປ້ຳຊາຍ ແລ້ວກະ gutter ກໍຄືເລື່ອງຂອງຫັນດິນສຳເລັດຮູບ. Ceiling ໂອເຄ ceiling ພື້ນ ຈະມີພື້ນ architect ພື້ນ structure by face ໂອເຄ ພື້ນທີ່ by face ທີ່ສ້າງມາຈາກ mass ແລ້ວກະ ceiling edge ສຳລັບເປັນພື້ນຕິດດິນ ໂອເຄ ເປັນພື້ນຕິດດິນ. Curtain sustain ໂອເຄ ເລື່ອງຂອງ sustain ຂອງ curtain ຕ່າງໆ ແລ້ວກະເລື່ອງຂອງເຮົາກັນຕົກ ໂອເຄ ຈະມີ sketch by page ກໍຄືແຕ້ມເອງ ຫຼືເວລາທີ່ເຮົາຕ້ອງການ page ເຂົ້າໄປໃນ ramp ຫຼືໃນຂັ້ນໄດ stair ກໍຄືເຂົາຈະໃຊ້ຕົວ place on stair on ramp ຕົວນີ້. ອັນນີ້ຈະເປັນເລື່ອງຂອງ ramp ອັນນີ້ຈະເປັນເລື່ອງຂອງຂັ້ນໄດ. ໂອເຄ ຕົວນີ້ຈະເປັນຕົວໜັງສື 3D ອັນນີ້ຈະເປັນ model line ກໍຄືເສັ້ນ ເວລາເຮົາຈະແຕ້ມເສັ້ນຢູ່ໃນໂມເດວ ກໍຄືເຮົາເບິ່ງເຫັນຢູ່ໃນ 2D 3D ພ້ອມ ກໍຄືຕົວນີ້ຈະເປັນ model line ຈະເປັນເສັ້ນອ້າງອີງ ຫຼືຈະເປັນເສັ້ນນຳໃນການແຕ້ມ. Model group ໂອເຄ model group ຈະເປັນການໃຊ້ໃນເວລາທີ່ເຮົາຕ້ອງການສ້າງສິ່ງທີ່ມັນຄືກັນ ຄືເຮົາຈະ group ຕົວນີ້ແລ້ວເຮົາກໍຈະ copy ຫຼືເຮົາ group ຈາກໂປຣເຈັກແລ້ວເຮົາກໍໂຫຼດເຂົ້າມາ ແລ້ວເຮົາຈະໃຊ້ group ຕົວນັ້ນມາວາງໆ ໃຫ້ຄືກັບ family. ອັນນີ້ຈະເປັນ room ໂອເຄ ເຮົາຕ້ອງການເນື້ອທີ່ຊື່ຂອງຫ້ອງຕ່າງໆ ກໍຄືເຮົາຕ້ອງໃຊ້ room ຕົວນີ້. ສ່ວນ room parameter ກໍຄືເລື່ອງຂອງການແຍກຫ້ອງອອກ ຈະເປັນເສັ້ນທີ່ມາແຍກຫ້ອງແລ້ວຈຶ່ງມາກົດໃສ່ room ຕົວນີ້. Room text ກໍຄືຕົວໜັງສືຕ່າງໆທີ່ໂຊອອກມາ. ສ່ວນຕົວນີ້ກໍຄືເລື່ອງຂອງການເຈາະ ໝວດຂອງການເຈາະກໍຄື opening ໝວດຂອງການເຈາະ. ສ່ວນ datum ຕົວນີ້ກໍຄືເລື່ອງຂອງ grid line ຫຼືເສັ້ນລະດັບຕ່າງໆ. ໂອເຄ ການຈະເລີ່ມຕົ້ນໂປຣເຈັກ ຄືເຮົາຕ້ອງໄດ້ເຂົ້າໃຈ ເລື່ອງຂອງຄຳສັ່ງ ຫຼື ເຄື່ອງມືທີ່ເຮົາຈະໃຊ້ພວກນີ້ກ່ອນ.